ສອງຕົວຊ້ອນເລີຍ. ໄປເປັນຄູ່ແລ້ວບໍ່ນີ້. ຕົວໃດໝໍ 50 ຕາ. ຮອດຈຸດບ່ອນກາງມອງແລ້ວພີ່ນ້ອງເອີຍ. ມື້ສຸດທ້າຍ ເປັນຄືນສຸດທ້າຍມື້ແລງນີ້. ຫຼັກຕົວໃດ? ຫຸ້ມອ້ອມ. ໂອ້ ຫຸ້ມລັດນີ້ເລີຍເນາະ. ກຳລັງລົງມອງແລ້ວບາດ. ປ່ຽນໝໍໃໝ່ມາຊັ້ນນີ້ ປ່ຽນໝໍພານປາໃໝ່ ແບບເປັນຄົນເລື່ອນລອຍເລີຍນະຂ້ອຍນີ້. ເຮືອຕົກມອງ. ສະບາຍດີພີ່ນ້ອງໝົດທຸກຄົນເດີ. ມື້ສຸດທ້າຍມື້ນີ້ ມັນຊິບໍ່ເກາະບໍ່ ບໍ່ຫົກບໍ່ນະຫວາ? ບັນຍາກາດເທິງພູ. ຕອນນີ້ກໍເວລາ 1 ໂມງ 2 ໂມງ ຫາກາງມອງຕາເວັນເດ້ທີນີ້. ກາງຄ່ຳຫຼາຍຍາມໄປແລ້ວ. ດັງທີຫົກ ດັງທີຫົກກຳລັງພວມຊິແລ້ວ. ໃນເນາະ. ວາງເນາະ ວາງໃນ ວາງໃນ. ບຸງຕົວນີ້ແຫຼະ ຖືກມອງ ຖືກປາດຸກພັນ ຖືກເບັດ ເອົາບໍ່ໄດ້. ປະມານ 9 ໂລ 10 ໂລພຸ້ນເດ້ ບົ້ງໂຕນີ້ ລູກພັນໃຫຍ່. ອັນນີ້ກະລົງມອງເລິກ 50 ຕາ. ຢ່າງນີ້ກະລົງມອງ 25 ຕາ ນີ້ມອງ 50 ຕາ ເລິກຂະໜາດເດ້ ເລິກສຸດລະ. ຕອນນີ້ກະມາຮອດແຄມແລ້ວພີ່ນ້ອງເອີຍ ກາງມອງໄດ້ຢູ່ 20 ປາຍດ້າງ ເມື່ອຍອີ່ຫຼ້າອີ່ເຫຼືອ. ພວກກຳລັງມາຮອດ ພວກກຳລັງແລ້ວ ແຕ່ວ່າມອງນີ້ກາງບໍ່ໝົດນະ ຍັງຢູ່ສອງກະສອບ ຢູ່ເຮືອນນີ້ກະຍັງອີກ ຍັງຫຼາຍສອບຢູ່ ກາງບໍ່ໝົດນີ້. ໂອ້ ຊິປີ້ງປາກິນເຂົ້າແລງພີ່ນ້ອງເອີຍ ມື້ນີ້ເຄື່ອງຂອງກະຍະສະຢູ່. ຍ້າຍແຄມໃໝ່ເດ້ນີ້ ຍ້າຍທີ່ພັກໃໝ່. ປີ້ງປານິນ ປີ້ງປານິນພີ່ນ້ອງເອີຍ ປີ້ງປານິນກິນເຂົ້າແລງກ່ອນ. ປີ້ງປານິນກິນເຂົ້າແລງ. ປີ້ງປາກິນເຂົ້າແລງພີ່ນ້ອງເອີຍ. ຕອນນີ້ກະປະມານຢູ່ 5 ໂມງແຫຼະ 5 ໂມງແລງ ມາແຕ່ກາງມອງກະກັບຢາມມອງເກົ່າ ກາງປາໄວ້ວານນີ້ ກະພໍດີໄດ້ປີ້ງກິນແລງ ຄູ່ກັງໂຮ ດັງບໍ່ໄດ້ຈ້ະ. ໝູປ່າວ່າຈັ່ງໃດ ໝູໄປຊັ້ນຊິລົງແຕ່ຫົວຄ່ຳແທ້ ລິງຕິ. ໃຫຍ່ ຈັກອາໄສເລືອກເນາະ ແຕ່ລະເນາະ ເລັກເນາະ. ກະມອງຄົນກາງຫັ້ນແຫຼະ ກາງມອງປາຖອຍ ກາງມອງປາ ປາຈາດ. ບໍ່ມີບໍ່ນົກໄປກັບແມ່ ນົກຍັງເຖິງບໍ່ລ້ຽງເນາະ. ບໍ່ມີດອກ ເນາະ. ຕົວນີ້ແກງເກົ່າຕົວນີ້. ອາດຈະອ້າຍນີ້ບໍ່ຢາກເວົ້າ ນີ້ຫອມເດ້. ເກັບຜັກສະຫຼັດ ຜັກອັນນັ້ນເດີ ຜັກອັນນັ້ນນະ ຜັກກະໂດດນ້ຳ. ເອົ້າ ເກືອໝົດແລ້ວເນາະ. ເກືອໝົດແລ້ວ. ໃສ່ ໃສ່ນີ້ບໍ່? ເອົ້າ. ອີກບາດໜຶ່ງ ດົນໆ ຈັ່ງສຸກຄັກ ພີ່ນ້ອງເອີຍ. ປູມອງຕອນເຊົ້າມື້ນີ້ເປັນມື້ສຸດທ້າຍ. ສະບາຍດີຕອນເຊົ້າເດີ. ເບິ່ງນ້ຳໝອກຍາມເຊົ້ານີ້ ໂອ້ ໂຍນໄກຂະໜາດ. ຂີ່ເຮືອມາຈັ່ງຊິເຫັນ ອັນນ່າ ເຫັນທາງນ້ຳໝອກຫຼາຍໆ. ກະຍາມໄດ້ສີ່ຫ້າດາງ. ໂອ້ ສຸດທ້າຍນີ້ຄືວ່າບໍ່ມັນປານໃດ ໝູ່ສຸດທ້າຍນີ້. ເຫັນບ່ອນຢູ່ເນາະ ແຕ່ວ່າເວັນຖືກປາ. ເອີ ມາແລ້ວ ມາແລ້ວ. ໂອ້ ສະຫວັນໄພ ສະຫວັນແວັດທຳມະຊາດ ສັບຂະໜາດ. ບໍ່ຢ້ານສະຫວັນໄພກັນນະ. ນັ້ນ ສົບເພິ່ນຄືຊິແຂງຂະໜາດນະ ສົບ. ນົກກະໂດກຮ້ອນຄວັນ ສັບກົກໄມ້. ເບິ່ງນີ້ ນ້ຳໝອກພີ່ນ້ອງເອີຍ. ເອົາ ມັນບໍ່ຮູ້ເດ້ ສົມມຸດວ່າບໍ່ຈັກທາງດອກຄົນນັ້ນ. ໃກ້ຈະແຫ່ນ້ຳໝອກລົງມາ. ກິນນ້ຳບໍ່ເຫັນ. ເຂົ້າໄປນັ່ງໃນກ່ອນເນາະ ຈັ່ງຈ້ຳອອກມາເລີຍ. ແດດອອກແລ້ວບາດນີ້. ແດດອອກແລ້ວຊິອຸ່ນໆຈັກໜ່ອຍ. ທາງນັ້ນນ້ຳໝອກຍັງຫຼາຍຢູ່. ຕົວດຽວເຂົາລໍແລ້ວ. ໂອ້ ຮ້ອງຂະໜາດນັ້ນ ກໍບໍ່ໝໍເດ້ມັນຮ້ອງ. ຄືທຳອິດເນາະ ປາຂ້ອຍ. ພະຈາດ ຈາດນີ້ຄັນ 4 ເຊັນເຄິ່ງຄືຊິຜຸເນາະ. ເດ້ ສຽງຈັກໜູອອກລະ ຈັກໜູພຸ້ນແຫຼະ. ກິນຊະ. ໂອ້ ຕົວນີ້ສອງຕົວຊ້ອນເລີຍ ໄປເປັນຄູ່ແລ້ວບໍ່ນີ້. ດ່າງນີ້ສາມໂຕ ສີ່ໂຕ ປາດ່າງນີ້ 10 ປາຍ 20 ຕິ ຜູ້ນ້ອງ ແບບຄືໄອ້ປຸ້ມວ່າ ນ້ຳບົກມື້ນັ້ນຫະ ຈະວ່າງອມສ່ຳປາຊິວ ຖືກໝອງ. ຜົນງານຄືນນີ້ ປະມານຢູ່ 70 ປາຍ 80 ນີ້ລະ. ນີ້ໄດ້ໝາກດິບໂລໃຫຍ່ນີ້ ອີສັນ ກິນຫຍ້າ. ຜົນງານລວມ ປານເຕີບເດ້ນີ້ ຫຼືວ່າຊິບໍ່ໄດ້ສ່ຳນີ້ເນາະ.